ເກີດເຫດລະທຶກໄຟຟ້າແຮງສູງຊັອດອ້າຍນ້ອງຊາວຫວຽດນາມທີ່ມາກໍ່ສ້າງ ແລະ ມາມຸງຫຼັງຄາເຮືອນແຫ່ງໜຶ່ງຢູ່ທີ່ຈຳປາສັກ. ສະບາຍດີ FC ແຟນຄລັບ ພໍ່ແມ່ປະຊາຊົນລາວທັງພາຍໃນ ແລະ ກໍຕ່າງປະເທດ. ຄລິບນີ້ເປັນຄລິບລະທຶກທີ່ພີ່ນ້ອງຊາວປາກເຊພາກັນຮວມຕົວ ຖືອຸປະກອນ ຖືເສື້ອ ຖືສາດ ຖືໝອນ ພາກັນໄປໂຕ່ງເອົາ ຢ້ານຊ່າງຈອດເຫຼັກທີ່ຢູ່ຫຼັງຄາເນາະ ທີ່ກຳລັງຈະໄປຈອດເຫຼັກ ແລະ ກະມຸງຫຼັງຄາຢູ່ທີ່ຮ້ານແຫ່ງໜຶ່ງຢູ່ທີ່ປາກເຊ. ເຜີໆວ່າທາງເທິງນັ້ນເປັນສາຍໄຟຟ້າແຮງສູງ ກຳລັງມຸງຫຼັງຄາ ໜ້າຈະເປັນສັງກະສີ ໜ້າຈະຍົກຂຶ້ນໄປແລ້ວໄປຈຸເອົາສາຍໄຟຟ້າແຮງສູງ ຊັອດ ມີສອງຄົນນຳກັນ, ຄົນໜຶ່ງສະຫຼົບສະໄຫຼຄາຫຼັງຄາໄປແລ້ວ, ແຕ່ຄົນໜຶ່ງນີ້ນະ ຖືກໄຟຊັອດໄຟໄໝ້ແຂນຂາ, ໂດຍສະເພາະຂາທັງສອງຂ້າງ, ສົ້ງນີ້ຂາດໝົດ. ພາສັງຂານໂຕເອງພະຍາຍາມດັ້ນດົ້ນລົງຈາກຫຼັງຄາມາ. ພໍ່ແມ່ພີ່ນ້ອງເຫັນຢູ່ມໍ່ໆນັ້ນ ກໍພາກັນແລ່ນເຂົ້າໄປຫາເຄື່ອງໄປໂຕ່ງເອົາ, ຢ້ານລາວຕົກຫຼັງຄາມາກໍປານນັ້ນ. ຜົນສຸດທ້າຍກະຊ່ວຍເຫຼືອລາວເອົາລົງມາຮອດສູ່ພື້ນດິນໄດ້ ແລະກະໂທຫາກູ້ໄພ. ເບິ່ງອາການແລ້ວກະຊິປະມານ 70%. ແຕ່ສຳລັບອີກຄົນໜຶ່ງຢູ່ເທິງຫຼັງຄານັ້ນ ບໍ່ແນ່ໃຈວ່າຈະຢູ່ລອດປອດໄພບໍ່ ເພາະບໍ່ເຫັນສັນຍານວ່າມີຊີວິດຢູ່. ເລື່ອງລາວຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນ. ສາທຸ ໃຫ້ຢູ່ລອດປອດໄພທັງສອງຄົນກໍແລ້ວກັນເດີ. ໄປຊົມພ້ອມໆກັນເລີຍ. ນີ້ ເອົາ ພີ່ນ້ອງເອີຍ ເກີດໄຟຟ້າຊັອດຊ່າງ ຢູ່ອັນນີ້ເດີ. ໂອ້ ບັກອັນນີ້ນີ້ ຢ່າພ້າວ ຢ່າພ້າວ. ຜູ້ໜຶ່ງຢູ່ຫຼັງຄາພຸ້ນ ແຕ່ວ່ານີ້ຍັງຜູ້ໜຶ່ງນີ້ຈັບນີ້ ມັນຊິລົງ ມັນຊິລົງມາແລ້ວນີ້. ຄົນບຽດ ຄົນບຽດ ໂອ້ຍ ຖືກໄຟຟ້າຈັບ ມັນເປັນຊ່າງ. ໄປນີ້ລະ ຜູ້ນີ້ນີ້ນະ. ໂອ້ຍ ບໍ່ພ້າວ ບໍ່ພ້າວ. ໂອ້ຍ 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 ຖືກໄຟຟ້າຈັບ ພີ່ນ້ອງເອີຍ. ເຮັດຫຼັງຄາເດີ ຢູ່ບ້ານຄຳແປງເຮົາເດີ ເມືອງໄຊສົມບູນ ແຂວງຈຳປາສັກເຮົາ. ໂອ້ຍ ພະຍາກັບພະຍາແມ່ມັນກໍບໍ່ຢູ່ນະ. ຈັບໄວ້ກ່ອນ ຈັບໄວ້ກ່ອນ ເອົາມາລົງທາງນີ້ເປັນຫຍັງ? ເຮັດສ່ຽງຫຼາຍ ພີ່ນ້ອງເອີຍ ເຮັດຫຼັງຄາໃກ້ໆກັບໄຟຟ້າແຮງສູງ ແຕ່ວ່າຜູ້ໜຶ່ງຫັ້ນຕາຍແລ້ວ ຢູ່ຫຼັງຄາພຸ້ນ ອ່ານວ່າຄືຊິຕາຍແລ້ວ ເສຍຊີວິດແລ້ວ. ໂອ້ຍ ໂອ້ຍ ໄຟເບິດເລີຍ. ໂອ້ ຕີຕົນ ເອົາລົງທາງນີ້ເປັນຫຍັງ? ເອົາມາທາງນີ້ ທາງນີ້. ໂອ້ ບັກອັນນີ້ຄົນບຽດ ຄົນນີ້ມັນຢູ່ບ້ານໃໝ່ເດ້ເນາະ ສົງໄສ. ມັນບຽດນະ ອັນສະຫຼົບຢູ່ເທິງມັນຜົວຂ້ອຍນະ. ຜົວເຈົ້າບໍ? ເພິ່ນເຂົ້າໄປຊ່ອຍ. ຍັງສະຫຼົບຢູ່ບໍ? ຈັກ ໂອ້ຍ ຕາລະນາຍເດ້ເນາະ. ອັນນີ້ເມຍລາວເດີ ຜູ້ຢູ່ເທິງນີ້. ຜູ້ຢູ່ເທິງນີ້ຈັກຊິແມ່ນຫຍັງ ບໍ່ທັນຮູ້ຊະຕາກຳເນາະ ຢູ່ເທິງພຸ້ນ. ແຕ່ວ່າຜູ້ໜຶ່ງນີ້ລອດລົງມາແລ້ວ ຄົນບຽດນີ້ ຜູ້ນີ້ນີ້. ແຕ່ວ່າຜູ້ຢູ່ເທິງນີ້ແມ່ນຢຽດຈະແລຢູ່ຫັ້ນ ຕາມເຂົາໃຫ້ຂໍ້ມູນນີ້ແມ່ນເມຍລາວວ່າຈັກຊິແມ່ນຫຍັງ ບໍ່ທັນໄດ້ຮູ້ອີ່ສັງເລີຍເນາະ. ໂອ້ ແຕ່ອີ່ຕົນເນາະ. ລົງບໍ່ໄດ້ດອກ ທາງຄັນໄດນີ້ ຄັນບໍ່ຫາມລົງທາງນີ້ເນາະ. ໂອ້ ອັນນັ້ນຂາແຂນເຮົາເປື່ອຍອອກເບິດເນາະ. ໂອ້ຍ ເປື່ອຍອອກ. ໂອ້ຍ ຂາສົ່ງໄຟໄໝ້ເບິດ ພີ່ນ້ອງເອີຍ ໄໝ້ເບິດແຂ້ງຂາລາວພຸ້ນ ເບິ່ງແດ່. ໂອ້ຍ ອີ່ຕົນເນາະ. ໂອ້ ຊ່ອຍມັນຊ່ອຍບໍ່ໄດ້ແລ້ວຫັ້ນ ມັນໜັກເສື່ອງ. ໂອ້ ບໍ່ ຊ້ຳອັນນັ້ນ ມັນບໍ່ທັນອັນນັ້ນແຫຼະ ມັນເມົາຈັ່ງໃດ ໃນໄຟຈັບມັນ ເສຍເຄິ່ງໜຶ່ງລະມັນເບິດເລີຍລະ ແຂ້ງຂາລາວຫັ້ນ ເປື່ອຍອອກເບິດລະ. ວ່າບັກອັນນີ້ ຄົນບ້ານໃໝ່ເນາະ ແພະຄົນ ມັນເປັນ ມັນບຽດຢູ່ບ້ານໃໝ່ເນາະ. ແມ່ນໆ ໂອ້ຍ ບັກຫ່ວງ ບັກອັນນີ້ລະ ບັກຫຼໍ່ໆນີ້. ໂອ້ຍ ນ້ອງເອີຍ ອີ່ໂຕນມັນ ຊິແລ້ວ ຈັ່ງໃດຈັ່ງໄປກ້າເຮັດໃກ້ແທ້ໆເນາະ ໄຟແຮງສູງນີ້. ເບິ່ງເດີພີ່ນ້ອງເດີ ນີ້ໃກ້ໆກັບຫຼັງຄາ ຈັ່ງໃດຈັ່ງຫານເຮັດ. ແຕ່ວ່າຜູ້ໜຶ່ງບໍ່ຮູ້ຊະຕາກຳລະເດີ ຢູ່ເທິງພຸ້ນເດີ. ເມຍລາວວ່າຢ້ານບໍ່ຍັງແລ້ວແຫຼະວ່າຊັ້ນເນາະ ສ່ຽວເນາະ. ແທນທີ່ມັນອັນນັ້ນ ເຮັດບໍ່ອັນນັ້ນເນາະ ມັນຕ້ອງມີແນວສຸບເຮັດເນາະ. ເຮັດເຈົ້າກໍສ່ຽງນະ ມັນໃກ້ໂພດ ຊັອກເບິດເຮືອນໂພດ ຮ້ານມັນເອງເນາະ. ແມ່ນ ໂອ້ ຕານາຍເຮີ້ຍ ແມ່ນໆໆ. ມັນຊິຈັ່ງໃດ ມັນຈ້ຳກັບຫົວ ມັນຈ້ຳໂພດແລ້ວຫັ້ນ ແຂນຂາລາວເປື່ອຍໄໝ້ເບິດ ສົ່ງເສື້ອໄໝ້ ພີ່ນ້ອງເອີຍ ເປັນຕາອີ່ຕົນເນາະ. ໂອ້ ໂອ້ ໂອ້ຍ ດ້ວຍຜູ້ນັ້ນຫັ້ນບໍ່ຮູ້ຊະຕາແລ້ວແຫຼະ ຜູ້ນັ້ນ ແມ່ນຜູ້ຢູ່ເທິງແມ່ນບໍ່ລອດແລ້ວ. ເອົາ ລົງນີ້ກ່ອນບໍ່ ລົງນີ້ກ່ອນບໍ່? ໂອ້ຍເນາະ ຄາໂລວິດແລ້ວ ເອີຍ ໄໝ້ເບິດອີ່ຫຼີ ໄໝ້ອີ່ຫຼີອະດໍ ແທ້ ໄໝ້ເບິດເນາະ. ລົດກູ້ໄພມາເຫ ລອ? ໂອ້ ປິ່ນໜ້າມັນຂຶ້ນແດ່ ໃຫ້ມັນຫັນໃຈສະດວກແດ່ ໃຫ້ມັນຫັນໃຈສະດວກແດ່. ນອນໆ ຫ່ວງເອີຍ ຫ່ວງ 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 ນອນລົງ ນອນ. ນັ່ງກໍໄດ້ ນັ່ງໄດ້ກໍນັ່ງ ແກ້ເສື້ອອອກ. ມີຢາດົມຢາເດັມເຮົາຢູ່ບໍ່ເຮີ້ຍ? ເອີຍ ໄໝ້ເປື່ອຍເບິດພຸ້ນ ໄໝ້ເບິດ. ຜູ້ນັ້ນຫັ້ນຢ້ານແລ້ວ ແລ້ວ ແລ້ວ ຜູ້ນັ້ນແລ້ວ ແລ້ວ. ໃຜລະຊິຫານຂຶ້ນບາດນີ້? ເປົ່າ ເປົ່າ ເອົາເດີ ເປົ່າ ເອົາເດີ ເປົ່າ ເປົ່າ. ໂອ້ ລະມັດລະວັງເດີພີ່ນ້ອງເອີຍ ເຮັດເຮືອນເຮັດຊານ. ໄປແລ້ວ ໄປແລ້ວ ຕ້ອງນຳສົ່ງໄດ໋ ໂຮງໝໍພຸ້ນແຫຼະ ລົດກູ້ໄພເຮົາ. ມີແຕ່ວ່າເອົາຜູ້ນັ້ນແຫຼະລົງ ຜູ້ຢູ່ເທິງຫັ້ນ ຜູ້ນັ້ນຫັ້ນຢ້ານແລ້ວແຫຼະ. ເດີພີ່ນ້ອງເດີ ຕອນນີ້ເດີ ດຽວກັບກ່ອນບາດນີ້ ບ້ານຄຳແປງເຮົາ ເຮັດຫຼັງຄາພີ່ນ້ອງເອີຍ ເຮັດມັນໃກ້ສາຍໄຟຕິ ເບິ່ງນີ້ຕິພຸ້ນ. ໄຟມັນຈັບ.